ນຸນໂດຍ ເປັບຊີ. ໃນວັນທີ 22 ພະຈິກ 2025, ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະ ໄດ້ລົງຕິດຕາມສະພາບດິນຊຸດຕົວທີ່ເຂດຂຸດຄົ້ນເກືອໂປຕາສ ຂອງບໍລິສັດ ຍຸຍຢວນ ເກືອໂປຕາສອຸດົມສົມບູນຈຳກັດ ບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ເພື່ອຕິດຕາມສະພາບ ແລະ ຊຸກຍູ້ການແກ້ໄຂບັນຫາດັ່ງກ່າວ. ຄະນະລົງຕິດຕາມຄັ້ງນີ້ປະກອບມີ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ປະທານອົງການປົກຄອງເມືອງໄຊທານີ, ສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ກົມທໍລະນີສາດ ແລະ ບໍ່ແຮ່ ແລະ ພະນັກງານວິຊາການກ່ຽວຂ້ອງ, ອຳນາດການປົກຄອງບ້ານທົ່ງມັ່ງ ແລະ ບໍລິສັດເຂົ້າຮ່ວມ. ທ່ານ ບຸນຍົງ ສີດາວົງ ຫົວໜ້າກົມທໍລະນີສາດ ແລະ ບໍ່ແຮ່ ກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ ສະພາບດິນຊຸດຕົວໃນເຂດຂຸດຄົ້ນເກືອໂປຕາສຂອງບໍລິສັດ ຍຸຍຢວນ ເກືອໂປຕາສອຸດົມສົມບູນຈຳກັດ. ໂຄງການດັ່ງກ່າວໄດ້ເຊັນສັນຍາໃນວັນທີ 29 ພະຈິກ 2004 ໃນເນື້ອທີ່ທັງໝົດ 7,800 ເຮັກຕາ, ເຊິ່ງໄດ້ແບ່ງອອກເປັນສອງເຂດ. ເຂດທີໜຶ່ງ ມີເນື້ອທີ່ 3,000 ເຮັກຕາ, ເອີ້ນຊື່ວ່າເຂດນາຕານ ແລະ ເຂດທີສອງ ມີເນື້ອທີ່ 4,800 ເຮັກຕາ, ເອີ້ນວ່າເຂດທົ່ງມັ່ງ, ອາຍຸສັນຍາທັງໝົດແມ່ນ 30 ປີ. ກ່ຽວກັບເຫດການດິນຍຸບ, ດິນແຕກຕົວ ໃນໄລຍະເດືອນພຶດສະພາຂອງປີນີ້ມາຮອດປັດຈຸບັນ, ສະຫຼຸບໄດ້ທັງໝົດເກີດຂຶ້ນສີ່ຄັ້ງ, ເຊິ່ງມີລາຍລະອຽດດັ່ງຕໍ່ໄປນີ້. ຄັ້ງທີໜຶ່ງ ຢູ່ຈຸດທີໜຶ່ງ ມີສະພາບດິນແຕກຕົວ ມີຄວາມຍາວ 70 ແມັດ ເກີດຂຶ້ນໃນວັນທີ 4 ພຶດສະພາ 2025 ເຊິ່ງມີຜົນກະທົບຕໍ່ເນື້ອທີ່ດິນ, ໜອງປາ, ຟາມໄກ່, ເຮືອນປະຊາຊົນ ຫຼື ພື້ນແຕກ. ສຳລັບຄັ້ງທີໜຶ່ງ ເກີດຂຶ້ນຢູ່ສອງຈຸດຄື ຈຸດທີສອງ ຢູ່ກາງທົ່ງນາ, ລັກສະນະໜ້າດິນໄຮ່ນາອ່ຽງລົງ, ບໍ່ເຖິງກັບວ່າເປັນຫຼຸມ. ຈຸດທີສອງ ແມ່ນວັນທີ 14 ກັນຍາ 2025 ມີລັກສະນະດິນຊຸດຕົວລົງເປັນຫຼຸມ, ມີຄວາມກວ້າງ 10 ແມັດ, ເລິກ 3.5 ແມັດ. ສ່ວນຈຸດທີສາມ ເກີດຂຶ້ນໃນວັນທີ 23 ຕຸລາ 2025 ມີຂະໜາດຄ້າຍກັບຈຸດທີສອງ, ລັກສະນະການເກີດ ຄວາມກວ້າງ 10 ແມັດ, ເລິກປະມານ 5 ແມັດ. ຈຸດທີສີ່ ເກີດຊ້ຳຈາກຈຸດທີສາມ ເພາະວ່າຫຼັງຈາກຖົມແລ້ວ 6 ວັນ ກໍຄືວັນທີ 30 ຕຸລາ 2025 ກໍຍຸບຊ້ຳລົງໄປຕື່ມ, ມີຂະໜາດ 8 ແມັດ ແລະ ເລິກ 5 ແມັດ. ທ່ານ ສິນລະປະກອນ ພົມມະໄຊສີ ປະທານຄະນະກຳມະການປົກຄອງເມືອງໄຊທານີ ໄດ້ກ່າວມີຄຳເຫັນວ່າ ຜ່ານການລົງເຮັດວຽກກັບພາກສ່ວນກ່ຽວຂ້ອງ ແລະ ອຳນາດການປົກຄອງບ້ານ ແລະ ປະຊາຊົນ ເຫັນວ່າດິນທີ່ຊຸດຕົວມີເນື້ອທີ່ທັງໝົດ 120,000 ຕາແມັດ, ມີປະຊາຊົນໄດ້ຮັບຜົນກະທົບ 19 ຄອບຄົວ. ພ້ອມນັ້ນຍັງມີເນື້ອທີ່ຄວາມສ່ຽງບໍລິເວນໃກ້ຄຽງອີກ 350,000 ຕາແມັດ. ພາຍຫຼັງສົມທົບກັບ 19 ຄອບຄົວ ແລະ ພາກສ່ວນກ່ຽວຂ້ອງຫາລື, ເຫັນວ່າກຳນົດໄດ້ຫຼັກການຊົດເຊີຍເບື້ອງຕົ້ນສອງຫຼັກການຄື ເຂດທີ່ດິນຊຸດຕົວ ປະຊາຊົນຈະຂາຍ ແລະ ບໍລິສັດເຫັນດີຊື້ເຂດດິນຊຸດຕົວ. ຫຼັກການທີສອງ ດິນທີ່ເຈື່ອນ ຫຼື ມີຄວາມສ່ຽງ ຈະເຮັດໃນຮູບແບບການເຊົ່າເປັນໄລຍະ, ເຊິ່ງຈະໄດ້ເຮັດວຽກຮ່ວມກັນໃນລາຍລະອຽດຕື່ມ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ຍົກຫຼາຍບັນຫາຂຶ້ນແລກປ່ຽນປຶກສາຫາລືຮ່ວມກັນ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ກຳນົດແຜນເຮັດວຽກຮ່ວມກັນໃນການລົງເຮັດວຽກ ແລະ ຕິດຕາມຕົວຈິງ. ປັດຈຸບັນ, ບໍລິສັດໄດ້ວ່າຈ້າງບໍລິສັດທີ່ປຶກສາມາຢັ້ງຢືນທາງທໍລະນີຟີຊິກ ຢູ່ພາກພື້ນດິນມີການປ່ຽນແປງຄືແນວໃດ ເພື່ອຊອກຂໍ້ມູນທາງວິທະຍາສາດ ເພື່ອກຳນົດມາດຕະການປ້ອງກັນບໍ່ໃຫ້ເກີດຂຶ້ນອີກ ແລະ ເປັນຂໍ້ມູນຊີ້ແຈງໃຫ້ສັງຄົມຮັບຊາບ. ໃນການລົງຕິດຕາມຄັ້ງນີ້, ທ່ານ ມະໄລທອງ ກົມມະສິດ ໄດ້ກ່າວວ່າ ພາຍຫຼັງໄດ້ລົງຕິດຕາມສະພາບຕົວຈິງ ແລະ ຂໍເອກະພາບບັນດາຄຳເຫັນຂອງຄະນະທີ່ລົງມາໃນຄັ້ງນີ້, ໂດຍສະເພາະແມ່ນກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງວຽງຈັນ, ອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ແລະ ບໍລິສັດລົງຕິດຕາມຢ່າງໃກ້ຊິດ, ມີຄວາມເປັນເອກະພາບກັນໃນການແກ້ໄຂບັນຫາເພື່ອຫຼຸດຜ່ອນຜົນກະທົບ, ມີມາດຕະການເພີ່ມຕື່ມ, ຕິດຕາມເຂດທີ່ມີການລາມໄປ. ສຳລັບເຂດທີ່ມີຄວາມສ່ຽງ, ໃຫ້ປະຊາຊົນຍຸຕິກິດຈະກຳ, ໃຫ້ກວດເບິ່ງລາຍຮັບທີ່ປະຊາຊົນສູນເສຍຈາກການຜະລິດມີເທົ່າໃດ ແລະ ຈະຫາກິດຈະກຳໃດມາທົດແທນ ຫຼື ຊົດເຊີຍປະຊາຊົນ. ສຳລັບການຈັດແບ່ງເບິ່ງເຂດທີ່ມີຄວາມສ່ຽງ ໃຫ້ສົມທົບກັບຊ່ຽວຊານ ປະເມີນຄືນວ່າ ການຫັນມານຳໃຊ້ເຕັກນິກໃໝ່ທີ່ທັນສະໄໝ ເບື້ອງກະຊວງອຸດສາຫະກຳ ແລະ ການຄ້າເອງ ນະໂຍບາຍສົ່ງເສີມນິຄົມອຸດສາຫະກຳ ພວກເຮົາຈະເບິ່ງນະໂຍບາຍ ແລະ ຊຸກຍູ້ໃຫ້ຜູ້ປະກອບການພັດທະນາອຸດສາຫະກຳເປັນລະບົບຕ່ອງໂສ້ ເນັ້ນການປຸງແຕ່ງວັດຖຸດິບກ່ອນສົ່ງອອກ, ສ້າງໃຫ້ປະຊາຊົນໃນທ້ອງຖິ່ນໄດ້ຮັບຜົນປະໂຫຍດຫຼາຍຂຶ້ນຈາກການພັດທະນາບໍ່ແຮ່ດັ່ງກ່າວ. ໃນໄລຍະນີ້, ລໍຖ້າຊ່ຽວຊານເອກະລາດຈາກປະເທດເຢຍລະມັນ ມາເກັບກຳຂໍ້ມູນ, ມາສຶກສາກວດຄືນທາງດ້ານເຕັກນິກ ແລະ ກະຊວງອຸດສາຫະກຳ ແລະ ການຄ້າ ມີຄວາມເຫັນແນະນຳວ່າ ຈະນຳໃຊ້ກົນໄກຂອງຄະນະທີ່ລົງມາແກ້ໄຂນີ້ ໂດຍກົມທໍລະນີສາດ ແລະ ບໍ່ແຮ່ ສົມທົບກັບພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ສະພາແຫ່ງຊາດ, ສະພາປະຊາຊົນນະຄອນຫຼວງ ແລະ ອຳນາດການປົກຄອງເມືອງ. ຖ້າມີບັນຫາໃດທີ່ພວກເຮົາຄວນຈະດຳເນີນການຕື່ມ ກໍຍິນດີຮັບເອົາບັນຫາ. ຂໍໃຫ້ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງ ແລະ ກົມກ່ຽວຂ້ອງ ເປັນໃຈກາງລາຍງານບັນຫານີ້ໂດຍກົງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.